ແມ່ ເຮັດຕຳບັກຫຸ່ງໃຫ້ກິນແດ່. ໂອເຄ ຈັດໄປລູກຫຼ້າ. ທຳອິດເຮົາກໍພາກັນໄປແມ່ນບັກຫຸ່ງກ່ອນ. ອັນນີ້ກໍແມ່ນສວນບັກຫຸ່ງຢູ່ຫຼັງບ້ານເຮົານັ້ນເອງນະທຸກຄົນ. ກໍພໍແຕ່ໄປແມ່ນບັກຫຸ່ງມາແລ້ວ ເຮົາກໍມາລ້າງປອກເປືອກ ແລ້ວກໍມາຜັກໆໆໆ ຊິມາຮອດຂັ້ນຕອນຂອງການຕຳນະທຸກຄົນເນາະ. ເຮົາກໍໃສ່ເກືອໄປໄດ້ ແປ້ງນົວ ແລ້ວກໍໃສ່ນ້ຳຕານ ໃສ່ໝາກພ້ອງໝາກເຜັດ ແລ້ວກໍຜັກກະທອກກະທຽມນະທຸກຄົນ. ໂອ້ ມັນຄືໃສ່ຫຼາຍຢ່າງແທ້ນີ້ທຸກຄົນ ມັນຊິເປັນຕາກິນຢູ່ບໍ່ນີ້? ໄດ້ກໍກິນ ກິນບໍ່ໄດ້ແລ້ວກໍບໍ່ກິນເນາະທຸກຄົນເນາະ. ເບິ່ງເດີ ທຸກຢ່າງເຂົ້າໄປແລ້ວ ພວກເຮົາກໍມາຕຳໆໆໆ ໃຫ້ມັນແຫຼກເນາະທຸກຄົນເນາະ. ຕຳໄປຕຳມາ ຕຳໄປຕຳມາໃຫ້ມັນແຫຼກ ຈົບດີແລ້ວ ເຮົາກໍມາໃສ່ເຄື່ອງປຸງຕໍ່ອີກເນາະ. ຕາກິນຢູ່ບໍ່ທຸກຄົນ? ເບິ່ງຈາກໜ້າຕາ ແລະເບິ່ງຈາກສີສັນມັນແລ້ວ ຄືຊິບໍ່ຢາກເປັນຕາແຊບປານໃດ. ແຊບບໍ່ແຊບກໍຢ່າມັນເນາະທຸກຄົນ. ໃສ່ເອຶະອະລົງໄປໂລດ ໃສ່ຫະສຳປີຫຸກຜຶກລົງໄປໂລດເນາະ. ພາຍຫຼັງໃສ່ທຸກສິ່ງທຸກຢ່າງລົງໄປອີກແລ້ວ ເຮົາກໍມາຕຳຕໍ່ອີກເນາະທຸກຄົນ. ຕຳໆໆໆ ເຂົ້າໄປ ຕຳຕໍ່ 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 ຕຳເຂົ້າໄປອີກ. ຫຼັງຈາກນັ້ນເຮົາກໍໃສ່ນ້ຳປູໜ້ອຍໜຶ່ງເນາະທຸກຄົນ ແລ້ວກໍໃສ່ນ້ຳປາແດກອີກຈັກໜ້ອຍໜຶ່ງ. ຍັງບໍ່ພໍເທົ່ານັ້ນ ເຮົາກໍໃສ່ໝາກນາວອີກເດີທຸກຄົນ. ໝາກນາວນີ້ໃສ່ໝາກໜຶ່ງເດີທຸກຄົນ. ພໍຈະໃສ່ໝາກນາວອີກຈັກໜ້ອຍໜຶ່ງ ມັນກໍຍັງບໍ່ພໍເນາະທຸກຄົນ. ຢ້ານມັນແຊບບໍ່ຄັກ ຢ້ານມັນສົ້ມບໍ່ພໍທຸກຄົນ. ເຮົາກໍໄດ້ປາດໝາກເລັ່ນລົງອີກໝາກໜຶ່ງເນາະທຸກຄົນ. ໝາກເລັ່ນໃຫຍ່ເດີທຸກຄົນ ບໍ່ໄດ້ສົ້ມພໍປານໃດນະ ໝາກເລັ່ນ. ຫຼັງຈາກນັ້ນເຮົາກໍຕຳຄຸເລໄປຄຸເລມາ ຄຸເລໄປຄຸເລມາ. ຫຼັງຈາກນັ້ນເຮົາກໍໄດ້ຄົວຊົ່ວມັນເຂົ້າດຽວນະທຸກຄົນ. ກໍຮອດຂັ້ນຕອນຂອງການໃສ່ໝາກຫຸ່ງລົງໄປທຸກຄົນ. ໃສ່ໝາກຫຸ່ງລົງໄປແລ້ວ ເຮົາກໍຍຳໆໆ ຕຳໆໆໆ ອີກຈັກເລັກນ້ອຍ. ກໍຮອດຂັ້ນຕອນການສຸດທ້າຍແລ້ວເນາະ ເຮົາກໍຄົນໄປຄົນມາ ແລ້ວເຮົາກໍຕັກໃສ່ຈານພ້ອມເສີບເລີຍຈ້າທຸກຄົນ. ມາເບິ່ງໜ້າຕາມັນກໍຊິເປັນຕາແຊບຢູ່ບໍ່ທຸກຄົນ? ອະລ່ອຍໄໝ? ໂອເຄ ແຊບ.